ລົດຕຸກໆໄທສ້າງຊື່ໃຫ້ກັບພີ່ນ້ອງຊາວໄທອີກຕື່ມຄັ້ງໜຶ່ງທຸກຄົນ ກັບຂະບວນຂອງລົດຕຸກໆໄທຈຳນວນມະຫາສານກັນເລີຍ. ບ່າວພິມບໍ່ຮູ້ວ່າມັນຄືງານອະໄລນະທຸກຄົນ ທີ່ວ່າເປັນໄຮໄລໃນຊ່ວງນີ້ທຸກຄົນ. ແຕ່ບ່າວພິມໄດ້ໄປເຈີໃນກຸ່ມຂອງລົດຕຸກໆເມືອງໄທ ສະມາຄົມ ທີ່ວ່າເຂົາໄດ້ໂພສລົງ ເຂົາບອກວ່ານີ້ຄືງານມີດຕິ້ງຄັ້ງທີ 3 ຂອງຕຸກໆແຕ່ງສວຍ ຫຼືວ່າຕຸກໆແຕ່ງຊິ່ງຂອງປະເທດໄທນັ້ນເອງທຸກຄົນ. ມັນເປັນກະແສຫຼາຍທຸກຄົນ ເພາະວ່າຫຍັງ ເວລາທຳອະໄລແລ້ວຄົນໄທຈະຊອບທຳແບບໃຫ້ມັນຍິ່ງໃຫຍ່ ແລ້ວກະໃຫ້ມັນເປັນຂ່າວໂດ່ງດັງຫັ້ນນະທຸກຄົນ. ແລະຄລິບນີ້ທຸກຄົນກໍຈະໄດ້ເຫັນເຖິງລົດຕຸກໆຈຳນວນມະຫາສານກັນເລີຍ ທີ່ວ່າພວກເຂົາໄດ້ເອົາມາຂັບຢູ່ທີ່ບົນຖະໜົນ ແລ້ວກໍຈອດໃຫ້ດູແບບສວຍໆກັນເລີຍ. ແລ້ວຝຣັ່ງມາເຈີເຂົາຈະເກີດອະໄລທຸກຄົນ ເຮົາໄປເບິ່ງກັນເລີຍປະ. ຄວາມສວຍງາມທຸກຄົນ ພ້ອມກັບໄຟແສງສີ ອັນນັ້ນກໍຄືລົດຕຸກໆທີ່ວ່າເປັນເອກະລັກຂອງປະເທດໄທຢູ່ແລ້ວ ຫຼືວ່າຕຸກໆໄທນັ້ນເອງທຸກຄົນ. ສັນຍະລັກອີກຕື່ມຢ່າງໜຶ່ງທີ່ວ່າເຮັດໃຫ້ຊາວຕ່າງຊາດຫຼົງໄຫຼນະທຸກຄົນ ທີ່ວ່າຢາກຈະລອງນັ່ງລອງຂັບ ເວລາມາທ່ຽວປະເທດໄທທຸກຄົນ. ແລະຄລິບນີ້ກໍລ່າສຸດກໍເປັນການລວມມີດຕິ້ງນະທຸກຄົນ ຂອງສະມາຄົມຕຸກໆແຫ່ງປະເທດໄທ ທີ່ວ່າເຂົາໄດ້ມາຈອດລົດໂຊຢູ່ທີ່ລານຈອດແບບໂຄດກວ້າງເລີຍທຸກຄົນ. ແລະລົດຕຸກໆນີ້ກໍນັບບໍ່ໄດ້ນະທຸກຄົນວ່າມັນເຍອະແຄ່ໄຫນ ແຕ່ວ່າພິມເບິ່ງແລ້ວ ໂອ້ໂຫ ມັນເຍອະມະຫາສານທຸກຄົນ. ດຽວທຸກຄົນກໍຈະໄດ້ເຫັນໄປແບບຍາວໆທຸກຄົນ ເຍອະມາກ ເຍອະມາກພີ່ນ້ອງ. ເພາະວ່າທີ່ຜ່ານມາກໍຫຼາຍປີມາ ແລ້ວກໍປີໆຕໍ່ມານະທຸກຄົນ ກໍຄືແບບເລື່ອງລົດຕຸກໆຂອງເມືອງໄທກໍມີແບບ ມີຄລິບໄວຣັລຕະຫຼອດນະທຸກຄົນ ບໍ່ວ່າຈະເປັນເລື່ອງຂອງການຕົບແຕ່ງແບບສວຍງາມ ແລ້ວກະມີເອກະລັກນະທຸກຄົນ ມີອະໄລນະ ເຂົາເອີ້ນນະ ສາມາດທຳໃຫ້ມັນໂຍກໄດ້ຫັ້ນນະທຸກຄົນ. ໄຟແສງສີນີ້ກໍຈັດເຕັມ ດ້ານທ້ອງຂອງລົດ ໃຕ້ລົດ ແລ້ວກໍຈຸດຂອງຜູ້ໂດຍສານ ຫ້ອງຄົນຂັບທຸກຄົນ. ຕຸກໆຢູ່ທີ່ເມືອງໄທນີ້ ບ່າວພິມວ່າມັນຈະກາຍເປັນ ເຂົາເອີ້ນອະໄລນະ ເປັນເອກະລັກທີ່ບໍ່ມີຊາດໃດໃນໂລກທີ່ສາມາດທຳໄດ້ນະທຸກຄົນ ຫຼືວ່າບໍ່ສາມາດທີ່ຈະເອົາໄປລໍ້ລຽນໄດ້ ເພາະນີ້ຄືເອກະລັກຂອງເມືອງໄທທີ່ແທ້ຈິງນະທຸກຄົນ. ການຕົບແຕ່ງໃຫ້ທຸກຄົນໄດ້ເບິ່ງເລີຍ ບໍ່ວ່າຈະເປັນລໍ້ແມັກນະທຸກຄົນ ແລ້ວກະໄຟໂຊດ້ານບົນດ້ານລ່າງ ຂ້າງໃນຫ້ອງຄົນຂັບ ຫ້ອງຜູ້ໂດຍສານ ເຍອະມາກທຸກຄົນ. ແຕ່ທີ່ບ່າວພິມສັງເກດກໍຄືຄົນຂັບນະທຸກຄົນ ທີ່ວ່າເປັນເຈົ້າຂອງລົດກໍຄ່ອນຂ້າງທີ່ວ່າຈະອາຍຸຍັງນ້ອຍນະທຸກຄົນ ອາຍຸປະມານສັກ 20 ເກືອບ 30 ປາຍໆນີ້ແຫຼະ ຫຼັກໆທີ່ວ່າເຫັນຢູ່ໃນຄລິບນີ້ນະທຸກຄົນ. ບ່າວພິມວ່າໜ້າຈະແມ່ນເປັນຄວາມຊື່ນຊອບທີ່ວ່າເຂົາຕົບແຕ່ງ ແລ້ວກະມັກແບບ ເຂົາເອີ້ນອະໄລນະ ມັກລົດສາມລໍ້ແບບລັກສະນະແບບນີ້ບໍທຸກຄົນ ໃຊ່ໄໝ? ນີ້ ດຽວມາເບິ່ງການອອກເດີນທາງທຸກຄົນ ຂະບວນທີ່ແບບມະຫາສານ ແລ້ວກະຍາວຢຽດບໍ່ສຸດເລີຍທຸກຄົນ ເບິ່ງໄປຍາວໆທຸກຄົນ. ແຕ່ລະຄັນພໍຂັບບົນທ້ອງຖະໜົນແລ້ວເປີດໄຟສີທຸກຈຸດແລ້ວ ໂອ້ໂຫ ມັນໂຄດຍິ່ງໃຫຍ່ ໂຄດສວຍນະທຸກຄົນ ແບບມັນອະລັງການຫຼາຍຫັ້ນນະ. ນີ້ ດູຈາກດ້ານນີ້ເລີຍທຸກຄົນ. ແລ້ວກໍສັງເກດອີກຢ່າງໜຶ່ງທຸກຄົນ ກໍຄືແບບແຕ່ລະຄັນກໍຈະສັງເກດວ່າຈະມີແບບຜູ້ໂດຍສານນັ່ງໄປດ້ວຍນະທຸກຄົນ ທີ່ວ່າເຂົາອອກມາຈາກລານຈອດເມື່ອກີ້. ສວຍມາກທຸກຄົນ. ອັນນີ້ອາດຈະເປັນການເລີ່ມຕົ້ນອອກຈາກຈຸດເດີນທາງນະທຸກຄົນ. ດຽວທຸກຄົນກໍຈະໄດ້ເຫັນ ບ່າວພິມຂໍສະປີດພາບໃຫ້ມັນໄວໆນະທຸກຄົນ ເພື່ອຈະໃຫ້ທຸກຄົນໄດ້ເຫັນຈຳນວນຂອງຕຸກໆແຕ່ງສວຍໆແບບນີ້ຂອງພີ່ນ້ອງຊາວໄທນະ. ສວຍມາກທຸກຄົນ. ດຽວຈະມີອີກຕື່ມຫຼາກຫຼາຍມຸມ ແລ້ວກໍຫຼາກຫຼາຍຈຸດກັນເລີຍທຸກຄົນ ກັບຂະບວນໃນວັນນີ້. ພໍຖ່າຍຮູບຖ່າຍຄລິບອອກມາໃນຕອນກາງຄືນນີ້ ໂອ້ ວ້າວ ວ້າວແຮງທຸກຄົນ ວ້າວສຸດໆ. ນີ້ ລໍຈອດຕິດໄຟແດງທຸກຄົນ ກໍມີຜູ້ໂດຍສານນະ ນັ່ງໄປດ້ວຍນະທຸກຄົນ ສວຍມາກ. ບໍ່ຮູ້ວ່າລາຄາທຸກຄົນ ຖ້າແຕ່ງປະມານນີ້ ຕາມທີ່ທຸກຄົນເຫັນໃນຄລິບນີ້ ປະມານກີ່ ອະໄລນະ ກີ່ໝື່ນ ກີ່ແສນ ຜູ້ໃດຮູ້ກໍບອກກັບພິມແດ່ເດີທຸກຄົນ. ຖ້າວ່າຢາກຈະໄດ້ລົດຕຸກໆສວຍໆແບບນີ້ ຢູ່ທີ່ເມືອງໄທ ນັກທ່ອງທ່ຽວທຸກຄົນ ຝຣັ່ງຊອບມາກນີ້ ເຫັນບໍ່? ພໍແຕ່ອອກເຄື່ອນຂະບວນກໍຂໍຂຶ້ນນັ່ງກ່ອນ. ສາວໆຝຣັ່ງກໍໂບກມືທັກທາຍກັນເລີຍທຸກຄົນ. ນີ້ຄືສິ່ງໜຶ່ງທີ່ວ່າເມືອງໄທເຮັດໃຫ້ຕ່າງຊາດຕ້ອງໄດ້ເຫັນນະທຸກຄົນ. ນີ້ ຂະບວນທີ່ວ່າຍາວຢຽດ ໂອ້ໂຫ ຮັບຜູ້ໂດຍສານໄປດ້ວຍທຸກຄົນ. ແລ້ວກໍຂອບຄຸນນະທຸກຄົນ ຂອບຄຸນທຸກຄົນທີ່ວ່າເຂົ້າມາຢູ່ໃນຄລິບ ຢູ່ໃນຊ່ອງຂອງຄົນພິມທຸກຄົນ FC ທັງທ່ານເກົ່າ ແລະ ຄົນໃໝ່. ຜູ້ໃດເຂົ້າມາໃໝ່ກໍຝາກກົດຕິດຕາມ ໃຫ້ແດ່ເດີ ແລ້ວກະຊ່ວຍກົດໄລ້ ກົດແຊ. ຂັບຂຶ້ນບົນທາງດ່ວນບໍ່ທຸກຄົນ ໂອ້ຍ ພາບມຸມນີ້ຖ່າຍໄດ້ງາມຫຼາຍທຸກຄົນ ສວຍຈິງໆນະ ໄມ່ມີທີ່ໃດໃນໂລກແລ້ວ ນອກຈາກປະເທດໄທເທົ່ານັ້ນ. ນີ້ ສວຍມາກທຸກຄົນ ໄຟວິບວັບ ວິບວັບ ວິບວັບນະ ແຕ່ລະຄັນ. ໄປກັນຕໍ່ທຸກຄົນ ຫຼາກຫຼາຍຈຸດ ຫຼາກຫຼາຍສະຖານທີ່. ໂອ້ຍ ພີ່ນ້ອງ ຢູ່ກຸງເທບນີ້ ບ່າວພິມວ່າໜ້າຈະມີເຍອະທີ່ສຸດໃຊ່ໄໝທຸກຄົນ ລົດຕຸກໆແບບນີ້ ຫຼືວ່າຢູ່ທີ່ຕ່າງຈັງຫວັດ ຢູ່ອະໄລນະ ຊຽງໃໝ່ບໍ ຢູ່ຈັງຫວັດອື່ນຫັ້ນແຫຼະ ທີ່ວ່າຢູ່ໃກ້ຄຽງກຸງເທບນະ ບໍ່ຮູ້ວ່າເຂົາທຳແບບດຽວກັນນີ້ບໍ່ທຸກຄົນ. ເພາະວ່າພິມດູແລ້ວລົດນີ້ ຂະບວນນີ້ໜ້າຈະແມ່ນຢູ່ໃນກຸງເທບ ເພາະວ່າດູຈາກ ອັນນີ້ຕາມຄວາມຄິດຂອງບ່າວພິມນະທຸກຄົນ ຕາມທີ່ດູ. ນີ້ ຝຣັ່ງຕອນກາງວັນກໍຂໍນັ່ງກ່ອນ ໄດ້ມາເຖິງປະເທດໄທແລ້ວ ໂຢໂຢ ໂອ້ໂຫ ແບບໂຄດຊິ່ງນະ ບາງຄັນແບບຂັບໂຄດໄວ ໂຄດຊິ່ງກັນເລີຍ. ນີ້ ໄປນຳກັນທຸກຄົນ ໂບກມືທັກທາຍກັນ. ນີ້ຝຣັ່ງຕໍ່ຝຣັ່ງນະທຸກຄົນ ເຂົາຖ່າຍຄລິບກັນເອງ ເກັບໄວ້ໄປດູຢູ່ທີ່ບ້ານ. ຄັນນີ້ທຸກຄົນເປັນໄຮໄລ້ເລີຍ ກໍຄືຝຣັ່ງຂັບເອງ ແລ້ວກໍຜູ້ໂດຍສານກໍເປັນຝຣັ່ງນະທຸກຄົນ. ບໍ່ຮູ້ວ່າຢູ່ເມືອງໄທສາມາດເອົາໃຫ້ຕ່າງຊາດຂັບໄດ້ບໍ່ທຸກຄົນ ຫຼືວ່າເຂົາເຊົ່ານະ. ຖືວ່າເປັນຫຍັງທີ່ວ່າແປກຫູແປກຕາດີທຸກຄົນ. ປົກກະຕິກໍຄົນຂັບເຈົ້າຂອງກໍໜ້າຈະເປັນຄົນໄທ. ນີ້ ມາດູແບບໃກ້ໆລະອຽດທຸກຄົນ ຕົບແຕ່ງແລ້ວຈອດລຽນກັນຢູ່ຂ້າງທາງ. ໂອ້ໂຫ ມາຍກອດ ໄຟແສງສີນະ ສວຍມາກ ໄຟແຕ່ລະຄັນ. ແມັກກໍແບບ ໂອ້ໂຫ ເຫຼື້ອມເລີຍທຸກຄົນ. ງົບປະມານເທົ່າໃດເນຍ ກ່ອນຈະໄດ້ແຄ່ນີ້ ໄດ້ເທົ່ານີ້ທຸກຄົນ ຄອມເມັນບອກບ່າວພິມແດ່ເດີ. ບາງເທື່ອແບບມີເຈົ້າຂອງລົດຕຸກໆສວຍໆນີ້ທີ່ວ່າເຂົ້າມາເບິ່ງກໍຊ່ວຍຄອມເມັນບອກບ່າວພິມແດ່ນະທຸກຄົນ ກັບການຕົບແຕ່ງ ຖ້າຈະໄດ້ລົດຕຸກໆແບບນີ້ ໃຊ້ງົບເທົ່າໃດ. ຢູ່ທີ່ບ້ານຂອງບ່າວພິມກໍມີທຸກຄົນ ແຕ່ວ່າເປັນຕຸກໆແບບທຳມະດານະ ແບບເຂົາເອີ້ນຫຍັງ ຕຸກໆອອກຈາກໂຮງງານຫັ້ນແຫຼະ ແຕ່ບໍ່ມີຫຍັງຕົບແຕ່ງຫຍັງເຍອະດອກນະ. ກໍແບບເຫັນເມືອງໄທແລ້ວ ໂອ້ໂຫ ແຕ່ລະຢ່າງທີ່ວ່າເກີດຂຶ້ນນະ ກັບອາຊີບຂອງຄົນຂັບລົດນະ ບໍ່ວ່າຈະເປັນລົດຫຍັງທີ່ບ່າວພິມເຄີຍທຳຜ່ານມາ ແລະ ລົດບັສ ລົດໄຖນາ ລົດຫຍັງກໍຕົບແຕ່ງໄດ້ໝົດນະ ຢູ່ທີ່ເມືອງໄທ. ບໍ່ຮູ້ວ່າແບບນີ້ນີ້ມັນກົດໝາຍເຂົາບໍ່ວ່າຫຍັງບໍ່ທຸກຄົນ? ອັນນີ້ບ່າວພິມຖາມເພື່ອເປັນຄວາມຮູ້ນະ. ແຕ່ງຂະໜາດນີ້ນະ ຕຳຫຼວດຈະລາຈອນເຂົາບໍ່ມີບັນຫາຫຍັງບໍ່ ຫຼືວ່າຈັ່ງໃດນະ? ເດີນທາງກັນຕໍ່ທຸກຄົນ ສວຍມາກ. ຈົບພິທີນະ ເຂົ້າມາທີ່ລານຈອດເໝືອນເດີມ. ສວຍມາກທຸກຄົນ ສວຍຈິງໆ ສວຍມາກ. ນີ້ ຈອດຖ່າຍແບບໃກ້ໆ ດ້ານບົນກໍຂຽນວ່າແທັກຊີ ແທັກຊີຂອງຕຸກໆ. ໄຟນີ້ຕິດທຸກຈຸດເລີຍ ເປັນໄຮໄລ້ຈິງໆ ໄຟນີ້ ສວຍມາກ. ດູມຸມກວ້າງຕື່ມບາດໜຶ່ງທຸກຄົນ ໂອ້ໂຫ ສວຍຈິງໆນະ ປະເທດໄທທຳອະໄລແບບສຸດໆກັນເລີຍທຸກຄົນ. ນີ້ກໍເປັນອີກຕື່ມຄລິບໜຶ່ງທີ່ວ່າເປັນໄວຣັລໃນຕອນນີ້ທຸກຄົນ ກໍຖືກມີການໄລ້ການແຊ ກໍຈຳນວນການເບິ່ງເຍອະກັນເລີຍ ກັບຕຸກໆໄທນະ ກັບການລວມມີດຕິງຄັ້ງໃຫຍ່ຂອງຄົນຂັບຕຸກໆຢູ່ທີ່ເມືອງໄທນັ້ນເອງ. ຖືວ່າແຕ່ລະຄັນນີ້ຫຼູຫຼາກັນທີ່ສຸດທຸກຄົນ ຕົບແຕ່ງອອກມາໄດ້ສຸດຍອດຫຼາຍ. ອັນນີ້ຊື່ນຊົມຈາກໃຈຈິງຂອງຊ່ອງຄົນພິມນະທຸກຄົນ. ສວຍມາກ. ເປັນໃດທຸກຄົນ ພີ່ນ້ອງຊາວໄທທີ່ວ່າໄດ້ເຫັນຄລິບກໍອາດຈະເບິ່ງຄືວ່າທຳມະດານະທຸກຄົນ ແຕ່ວ່າສຳລັບຊາວຕ່າງຊາດ ຫຼືວ່າບ່າວພິມເອງກໍບໍ່ເຄີຍເຫັນນະ ແບບຈຳນວນຕຸກໆມະຫາສານແບບນີ້ ແລ້ວກໍຫຼາຍຄັນແບບນີ້ທຸກຄົນ. ຈັ່ງໃດກໍຝາກທຸກຄົນຄືເກົ່ານະ ທີ່ວ່າໄດ້ເຂົ້າມາກໍຊ່ວຍກົດຕິດຕາມໃຫ້ແດ່ ກົດໄລ້ ກົດແຊ ຊັບສະໄຄຣບ໌ເດີທຸກຄົນ ເປັນກຳລັງໃຈໃຫ້ຊ່ອງຄົນພິມເດີ ຈະທຳຄລິບດີໆກ່ຽວກັບເມືອງໄທໄປຕະຫຼອດທຸກຄົນ. ຂອບຄຸນຫຼາຍໆ.